ກາບສະບາຍດີ ສະຫວັດດີທຸກຄົນ, ມື້ນີ້ມາພົບກັບຕູ້ສະຫວັນບ່າວລະເມັດຄືເກົ່າພີ່ນ້ອງ. ຊິມາເປີດຄລິບຢູ່ທົ່ງນາເນາະ ເພາະວ່າມື້ນີ້ລ້ຽງງົວຢູ່ທົ່ງນາ. ອາກາດກໍຮ້ອນພີ່ນ້ອງ ໄປລ້ຽງງົວ. ແລ້ວດຽວນີ້ເຮົາຈະໄປເບິ່ງໄຟກ່ອນ ໄປກວດໄຟ ແລ້ວກໍເບິ່ງງົວ ຢ້ານງົວອອກຈາກໄຟເດ້ເນາະ. ກ່ອນທີ່ໄປຮັບຊົມ ໄປເບິ່ງຄລິບຕູ້ສະຫວັນບ່າວລະເມັດນີ້ ກໍກົດໄລ ກົດແຊ ກົດຊັບສະໄຄຣບ໌ ກົດຕິດຕາມໃຫ້ຕູ້ສະຫວັນບ່າວລະເມັດ ເພື່ອເປັນກຳລັງໃຈເດີ. ຮັກ FC ທຸກໆຄົນເນາະ, ຜູ້ໃດເຂົ້າມາກໍຢ່າລືມກົດໄລກົດແຊແດ່ ຕິດຕາມແດ່. ດຽວໄປເບິ່ງໄປພໍ້ໄຟກ່ອນ ກວດໄຟ. ນີ້ ບາງເທື່ອມັນຈະເປັນແບບນີ້ນະພີ່ນ້ອງ ທຸກຄົນເດີ FC ເດີ. ອອກຈາກກັນຈາກນີ້ນີ້ ງົວເຂົ້າໄປທາງລຸ່ມພຸ້ນນະ ທາງກອງພຸ້ນນະ. ເຮົາກໍຕ້ອງເອົາມັນເຂົ້າໃນນີ້ ອັນຕະລາຍຈັ່ງນີ້. ເບິ່ງແຕ່ລະເສັ້ນ ແຕ່ລະເສັ້ນ ແບບນີ້ແຫຼະ ງົວກໍເຂົ້າໄປບໍ່ໄດ້ ມັນມີໄຟ. ເວລາສ່ວນຫຼາຍເຂົາໄລ່ກັນນະ ງົວ ເຂົາໄລ່ກັນ ເຂົາບໍ່ສົນໃຈ ແຕ່ເຂົາໄລ່ນະ. ເວລາເຂົາຈະອອກນີ້ ຖ້າເຂົາຈະອອກແທ້ໆນີ້ ເຂົາດົມກ່ອນໄຟ. ຖ້າມັນມີໄຟນີ້ ໄຟມັນຈະດູດປາກ. ຖ້າມັນມີໄຟນີ້ ເຂົາຮູ້ສຶກວ່າບໍ່ມີໄຟແລ້ວ ເຂົາໄປເລີຍ. ງົວເຂົາກໍເລີ່ມມາແລ້ວທາງນີ້ປະເດັນນະ. ເຮົາກວດໄຟເມື່ອກີ້ນີ້ແລ້ວ ທາງພຸ້ນແລ້ວ ແລ້ວເຂົາເລີ່ມມາຍຸບໆແລ້ວນີ້. ເຂົາປ່ຽນໄປປ່ຽນມາເນາະ ງົວນີ້. ງົວນີ້ເຂົາ ເມື່ອກີ້ເຂົາກິນທາງພຸ້ນ ແລ້ວເຂົາເດີນໄປເດີນໄປ ຍ່າງໄປຍ່າງໄປ ກິນໄປກິນໄປ. ເອົາບັນຍາກາດ ໂອ້ ລົມແຮງເນາະ ເນາະ ລົມ. ຕົ້ນໄມ້ອັນນີ້ກໍຕົ້ນມະກອກພີ່ນ້ອງ. ຊ່ວງນັ້ນບັກເປັນໝາກຫຼາຍໆ ບໍ່ມີໃຜເກັບກິນ ວ້າ ຊ່ວງນັ້ນຄັກ. ມີຕົ້ນໜຶ່ງນີ້ນະ ເກັບຕຳແຈ່ວກິນ ໂອ້ ລວກຜັກກາດ ໜ້າຈະຄັກ.